ເອົາ ພໍດີແລ້ວ ບ່າວຕູນຊິມາເບິ່ງກ່ອນ ຮ້ານຄ້າເພິ່ນນີ້ກໍໄດ້ ຍັງບໍ່ໄດ້ຈັກເທື່ອບໍ່ເຮີ້ຍ ແບບມັນ ບໍ່ ຍັງບໍ່ໄດ້ຢູ່. ໂດຍ. ໂອ້ຍ ມັກແບບໃດດີ ຊັ້ນບາດນີ້ເນາະ. ໂດຍ. ແລ້ວໄວໆເດີ ຊິມາອຸດໜູນເດີ. ໂດຍ. ຈັ່ງໃດ ຈັກປີໃດຊິແລ້ວ. ເອົາເນາະ ດຽວອ້າຍຊິມາອຸດໜູນດອກ. ໂດຍ. ຫາເຄື່ອງມາຂາຍຫຼາຍໆ ໂດຍ ພວກໝີ່ ພວກເຂົ້າຕົ້ມຂະໜົມນີ້ແຫຼະ. ໂດຍ. ແລ້ວລະຊິມາອຸດໜູນ ຊິຊື້ໄປແຈກຕໍ່. ໂດຍ. ກໍຄືຕອນນີ້ນະ ຕອນນີ້ແມ່ນບໍ່ມີແລ້ວແມ່ນບໍ່? ເບິດລະ. ໂດຍ. ອັນເສົາທີ່ຈະເພີ່ມອີກສອງຕົ້ນນີ້ໄດ້ຊະ? ຖ້າເງິນເດືອນນ້ອງ ຖ້າເງິນເດືອນນ້ອງອອກ. ແມ່ນ. ແລ້ວລາວກໍຊິສົ່ງມາໃຫ້ຊື້ເສົາ. ຖ້າກ່ອນ. ໂດຍ. ມີແຕ່ວ່າ ໄປພີ່ນ້ອງ ຍັງບໍ່ເບິດບໍ່ ບັກແຕງລາວນີ້ເນາະ. ມາຍາມໃດພໍ ຕະຫຼອດ. ຮະ? ມາປິດຕະຫຼອດ ເນາະ ມາຍາມໃດໂດດໄດ້ເກັບຢູ່ຕະຫຼອດອັນນີ້. ມື້ວານນີ້ກໍຈັນລາ ພໍປູກຢູ່ໄດ໋ ປູກບາດດຽວໄດ້ກິນຕະຫຼອດນີ້. ກໍກິນຫັ້ນແຫຼະ ປູກໃຫ້ລູກກິນຫັ້ນແຫຼະ. ໂອ້ຍ ພີ່ນ້ອງ ມາຮອດແລ້ວເດີ ພີ່ນ້ອງເດີ. ໂດຍ ຮອດເຊໂປນແລ້ວ ຊ່ວງແລງໆເນາະ. ເອົາ ກາບສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນໃນລະຫວ່າງຄລິບນີ້ເນາະ. ຂຶ້ນມາຮອດ ກ່ອນຊິຂຶ້ນໄປເຮືອນເນາະ ກະແວະມາຢ້ຽມຢາມຖາມຂ່າວທາງນ້ອງເພິ່ນກ່ອນ. ກະນີ້ແຫຼະພີ່ນ້ອງເອີຍ ຄືຈັ່ງວ່າເຫັນໃນຄລິບວ່າຊັ້ນຊະເນາະ ທາງອາຈານລາວກະວ່າໜັກໃຈເລື່ອງໃນການອອກແບບທີ່ຈະເຮັດຮ້ານຄ້າວ່າຊັ້ນ. ບໍ່ຮູ້ວ່າຊິເອົາແບບໃດວ່າຊັ້ນເນາະ. ເອົາ ກະດຽວເບິ່ງນຳກັນພີ່ນ້ອງເອີຍ ທາງບໍ່ຕູນກະຈັກຊິວ່າຈັ່ງໃດ ຈັກນ້ອງເພິ່ນຊິມັກແບບໃດຫັ້ນນະ. ຄະລອມຄອມແຄມ ໝາກແມ່ນໝາກປາຍມັນນະນີ້ເນາະ ສຸດທ້າຍແລ້ວນະນີ້. ແຕ່ວ່າຍອດຂີ້ເຫຼັກ ໂອ້ ງາມບໍ່ດີເນາະ. ໂດຍ. ໂອ້ໂຫ ພີ່ນ້ອງເອີຍ ເບິ່ງນີ້ ສຸດໆ ດີໆ. ດຽວມື້ໃດມີເມນູ ມີອັນໄອເດຍເຄື່ອງຄົບພ້ອມແລ້ວຊິມາຂໍເອົານຳ. ໝຸນໂກ້ງກ້ວຍຢູ່ເນາະ. ໂອ້ຍ. ເບິ່ງສີສັນນີ້ຄົງຊິແກ່ນະພີ່ນ້ອງ ແຕ່ວ່າຍັງອ່ອນຢູ່. ນີ້ຄືຈັ່ງຊີ້ ນີ້ແຫຼະ ນີ້ ແຕ່ວ່າຍັງເດ້ນີ້. ໄດ້ກິນຕະຫຼອດ ເປັນຈົນຊຸດນັ້ນນະດີນີ້ເນາະ. ຍອມຮັບເລີຍພີ່ນ້ອງເອີຍ ຈັກຊິແມ່ນໝາກແຕງພັນໃດນີ້ ຄືຈັ່ງວ່າເປັນໄດ້ກິນຕະຫຼອດແທ້ອັນນີ້ເນາະ. ກິນຫຍັງເອີຍ? ຄັກແທ້ ອັນນີ້ໝາກເຈດີບໍ່? ນັ້ນ ເອົາ ພີ່ນ້ອງເອີຍ ຊ່ວງກ້ອຍຄ່ຳລົງແລງ ເບິ່ງ ຊິລອງຫຍ້ຳເບິ່ງກ່ອນ ເຮົາກໍໄດ້. ແຕ່ວ່າຍັງອ່ອນເດ້ພີ່ນ້ອງ. ຢາກເບິ່ງສີສັນຄືຊິແກ່ເນາະ. ແມ່ນ. ຄົງຊິໝາກແຕງແກ່ແລ້ວຫັ້ນນະ. ເບິ່ງນ້ຳໝຸນໄປ. ປ້າ ປ້າ ໃຫ້. ຫົວຈະໄປກູຕູລັອກໂຕ ກໍເຈາະໄກ່ຫົວ ຫົວໄປກູຕູລັອກໂຕ ກໍເຈາະໄກ່. ຕ້ອງໝຸນເອົາຄັກກໍດີເນາະ. ໂອ້ຍ. ບໍ່ ເອົາຢູ່ກິນ ບໍ່ໄດ້ກໍເມືອກິນຢູ່ຫ້ອງ. ສະບາຍດີ ສະບາຍດີ. ປູກໃຫ້ລູກກິນຫັ້ນແຫຼະ ກິນຜູ້ດຽວກໍບໍ່ມ່ວນນະ. ໝຸ່ນເພື່ອເຮົາບໍ່? ຮະ? ໝຸ່ນເຂົ້າໄປປິດມາເພື່ອເຮົາບໍ່ວະ? ເຂົ້າໄປປິດໝາກແຕງພີ່ນ້ອງເອີຍ. ເອົາ ຂໍອະນຸຍາດເດີ ເອົາ ນິບມາຕື່ມແດ່ຈັກໜ້ອຍ. ຈັກຊິວ່າຈັ່ງໃດພີ່ນ້ອງເອີຍ. ມັນໂດດງ່ຳກັນຢູ່ດຽວນີ້ ຄືຈັ່ງວ່າກົກໄມ້ໃຫຍ່ງ່ຳກົກໄມ້ນ້ອຍນີ້. ເຂົ້າໃຈບໍ່? ບໍ່ເຂົ້າໃຈ. ບໍ່ແມ່ນ ຫູອ້າຍມັນບໍ່ໄດ້ຍິນ ສຽງມັນວົນເດ້. ມັນອື້ໄປເບິດນະພີ່ນ້ອງເອີຍ. ຈັກຊິເຮັດຈັ່ງໃດນີ້. ໂອ້ຍ ຕ້ອງໄດ້ໄປຫາຫໍໝູ ຫໍໝູວ່າຊັ້ນ ໄປຫາອັນໝໍຫູແດ່ ຄຳເປັນແນວນີ້ ບໍ່ໄດ້ຍິນເບິດເລີຍເດ້ ສອງຂ້າງນີ້. ຖ້າໂຕຕ້ອງເວົ້າແຮງໆເດີ. ໂດຍ. ເວົ້າຄ່ອຍ ອ້າຍບໍ່ໄດ້ຍິນນີ້ໃດ. ໂດຍ. ເອີ ເອົາດີ. ຖ້າສົມມຸດວ່າເວົ້າ ອ້າຍເວົ້າຢູ່ນີ້ ໂຕເວົ້າມານຳນີ້ ບໍ່ໄດ້ຍິນຊ້ຳສຽງໂຕນະ. ບໍ່. ສຽງອ້າຍມັນວົນເຂົ້າຫູຄືເກົ່າ ມັນອື້ໄປເບິດເດ້. ນ້ອງເຄີຍເປັນບໍ່? ບໍ່. ຄ້າຍໆແບບເຮັດ ໂຕສັງເກດບໍ່ ຄືນ້ຳເຂົ້າຫູຫັ້ນນະ. ນັ້ນແຫຼະ ມັນອື້ ອື້ຂ້າງດຽວບໍ່ວ່າເດ້ ອື້ສອງຂ້າງບາດນີ້. ໂອ້ໂກຍ ຈັກຊິວ່າແນວໃດພີ່ນ້ອງເອີຍ. ເວົ້າແຮງໆ. ໂດຍ. ເອີ ເວົ້າຄ່ອຍແລ້ວບໍ່ໄດ້ເດີ. ໂດຍ. ເອີຍ ເອົາ ພໍດີແລ້ວ ບ່າວຕູນຊິມາເບິ່ງກ່ອນ ຮ້ານຄ້າເພິ່ນນີ້ກໍໄດ້ ຍັງບໍ່ໄດ້ຈັກເທື່ອບໍ່ເຮີ້ຍ ແບບຫັ້ນ ບໍ່ ຍັງ ຍັງບໍ່ໄດ້ຢູ່. ໂດຍ. ໂອ້ຍ ມັກແບບໃດດີ ຊັ້ນບາດນີ້ ນີ້ ຖາມທັງແມ່ນີ້ ມັກແບບໃດແດ່? ບໍ່ ໂຕກໍບໍ່ໄດ້ມີຄວາມໃນໃຈແດ່ບໍ່? ແບບວ່າເສີດເຂົ້າໄປເບິ່ງໃນຢູທູບນັ້ນກໍໄດ້ນະ. ເອີ ຊົງແບບຊີ້ ເຮົາໂອເຄຢູ່ບໍ່ກັບທີ່ເຮົາຈະຂາຍເຄື່ອງນີ້? ເອີ ໄດ້ລອງເບິ່ງຢູ່ບໍ່? ລອງເບິ່ງດູເນາະ. ບາງເທື່ອພັດເຂົ້າໄປເຫັນຢູ່ໃນອັນໂທລະສັບພັດ ເອີ ແບບຊີ້ງາມເນາະ ວ່າໄດ້ຫະ. ເອີ ເໝາະກັບເຮົາທີ່ຈະຂາຍເຄື່ອງແບບຊີ້ ແບບຊີ້ເນາະ. ໄດ້ແລ້ວນີ້ແບບຊີ້ ວ່າແນວນີ້. ເປັນຕາໜັກຫົວນຳຢູ່ເດ້ພີ່ນ້ອງ ຄິດຫຼາຍປວດຫົວ. ໂອ້ຍ ໃຜເອີ ຖາມເຈົ້າໂຕກໍຍັງບໍ່ຮູ້ຊ້ຳເນາະວ່າເຈົ້າໂຕມັກແບບໃດຫັ້ນນະ. ແຕ່ວ່າຕູ້ລົດບໍ່ຈັກຄວາມຊິຊ່ອຍເດ້ພີ່ນ້ອງເອີຍ ຈັກຊິຊ່ອຍແນວໃດ. ກໍຊິວ່ານີ້ ບໍ່ມີງົບນຳເພິ່ນຈັກກີບຈັກບາດ ມີແຕ່ເພິ່ນບໍລິຫານເອງ ກໍຊິວ່າເດ້ ລົດ ໂອ້ຍ ເນາະ. ເອົາ ຫຼາຍຜູ້ຫຼາຍຄົນພີ່ນ້ອງເອີຍ ເພິ່ນກໍວ່າຢາກໃຫ້ອັນນີ້ ຫົວເອີຍ ໂດຍ ອັນເພິ່ນ FC ເດີ ອັນນີ້ເພິ່ນຄອມເມັນມາບອກ ໂດຍ ແຕ່ວ່າຊິເຫັນໄດ້ດີນຳບໍ່ ຫຼືວ່າໃດກໍບໍ່ຮູ້ນີ້. ບາງທ່ານເພິ່ນກໍວ່າຢາກໃຫ້ອັນເກາະອອກຈາກເຮືອນໃຫຍ່ວ່າຊັ້ນ ຈັກສາມເສົາວ່າຊັ້ນ ຍື່ນໆອອກມາໃຫ້ກະເທີບມັນຊິໄດ້ ອອກມາລົງມາຊິໄດ້. ທະນົງສັງວ່າສີ່ເສົາແລ້ວ ນ້ອງວ່າຢາກເຮັດອັນຕ່າງຫາກຫັ້ນນະ ຢາກແຍກອອກແມ່ນບໍ່? ແມ່ນ ເພາະວ່ານ້ອງຈັນວ່າຢາກໄດ້ຫົກຕົ້ນເປັນຊົງໂມເດີນເນາະ. ເອີ ລາວຊິສົ່ງເງິນມາໃຫ້ ລາວໃຫ້ສັ່ງອີກສອງເສົາ ເພີ່ມອີກສອງເສົາ. ແມ່ນ. ທາງນ້ອງນະວ່າຢາກເຮັດເປັນຊົງສະໄຕໂມເດີນເອົາ. ແມ່ນ. ກໍໄດ້ຊິເພີ່ມອີກບາດນີ້. ແມ່ນ. ເພາະໄລ່ມາແລ້ວສີ່ເນາະ. ແມ່ນ. ໂອເຄ ລາວອອກເງິນເດືອນລາວລະ ລາວ ໄປ ກໍຊິມາເບິ່ງພີ້ມາ. ອັນນີ້ບລັອກນີ້ກໍເທົ່າໃດເຮີ້ຍ ບລັອກນີ້? 1,000 ກ້ອນ. 1,000 ກ້ອນ. ເບິດໄປຈັກລ້ານໂຕບລັອກນີ້? ບລັອກນີ້ 5 ລ້ານ 5. ບລັອກນີ້ 5 ລ້ານ 5. ແມ່ນ. ເວົ້າຫຼັງໆເດ້ນ້ອງເອີຍ ຈະລືມເດ້. ເສົາເດ້ຊະ? ເສົາອັນ 2,160,000. ອໍ ອັນທີ່ວ່າອັນບ່າວຈັນໂທອັນບອກຕອນນັ້ນບໍ່? ແມ່ນ. ນີ້ແຫຼະ ເສົາຮ້ານຄ້າກໍຊິປະມານນີ້ແຫຼະພີ່ນ້ອງເອີຍ. ເພາະວ່າອັນນີ້ເສົາໜຶ່ງເທົ່າໃດນີ້? 540,000. ຕົວກ້ອນເດ້? ຕົວກ້ອນອັນ 700,000. 700,000 ໃຫຍ່ ສູງເນາະ ມັນກໍເປັນເລື່ອງປົກກະຕິ ເພາະວ່າມັນຊິແພງແດ່ໜ້ອຍໜຶ່ງ. ໂດຍ ຕົວນີ້ມັນກະ ເພາະວ່າໜ້າມັນນ້ອຍເດ້ພີ່ນ້ອງ ໜ້າ 12 ກະພໍດີງາມນີ້ ຄືຈັ່ງຊີ້ແຫຼະ. ອັນນັ້ນກະໜ້າ 12 ແລ້ວຫວາ ເສົາເຮືອນເຈົ້ານະ. ບ່າວຈັນເປັນຄົນສັ່ງຫຼືວ່າ? ແມ່ນແຫຼະ ເພາະວ່າສ່ຳກັນນີ້ ເຈົ້າກໍສັງເກດເບິ່ງກວ່າ. ເພາະວ່າໜ້າມັນສ່ຳກັນແຫຼະ ໄດ້ຢູ່ດອກພີ່ນ້ອງເນາະ. ຮ້ານຄ້າ ຊົງສະໄຕໂມເດີນເດ້. ເພີ່ມອີກສອງເສົາເປັນຫົກເນາະ. ແມ່ນ. ກໍ່ເບິດບໍ່? ກໍ່ເຕັມເບິດເລີຍບໍ່? ກໍຍັງບໍ່ ກັບກໍ່ເຕັມເບິດເລີຍນີ້ກະແມ່ນ ຂ້າງມັນກໍຕ້ອງມີວົງກົບ ແລ້ວບານປະຕູແຫຼະ. ເອົ້າ ອັນນີ້ເລີຍ ງຶດນຳແມ່ຄ້ານີ້ພີ່ນ້ອງເອີຍ. ຢາກຂາຍເຄື່ອງ ບັດບໍ່ຮູ້ວ່າຊິອອກແບບແບບໃດແບບນີ້. ແບບອັນນັ້ນ ໃຫ້ນະ ແບບນ້າບ່າວເຮັດໃຫ້ລະ ໃຫ້ລາວປະມານໃຫ້ເລີຍ ເຮັດໃຫ້ເລີຍ ແບບໃດມັນງາມຫັ້ນນະ ໃຫ້ລາວເຮັດໃຫ້ ແບບບໍ່ຮູ້ວ່າມັນຈະແບບໃດມັນງາມ ບໍ່ເຄີຍເຮັດ ເພາະວ່າລາວເຄີຍເຮັດເດ້. ແລ້ວກໍໃຫ້ລາວເຮັດໃຫ້. ແລ້ວບັດນີ້ແຫຼະ ລາວອອກແບບ ແມ່ນ. ອອກແບບລະ? ຍັງ ລາວຍັງບໍ່ທັນແລ້ວເຮັດເຮືອນຢູ່ບ້ານອາໂລນຫັ້ນ. ອໍ ແລ້ວກະງົບຂອງນ້ອງກະຍັງບໍ່ພໍ. ແລ້ວມື້ໃດອັນລາວເຮັດອັນນັ້ນແລ້ວລະ ນ້ອງອັນພໍໝົດອັນນີ້ ແລ້ວກະຊິໃຫ້ເພິ່ນເຮັດໃຫ້. ງົບນະຕອນນີ້ມີເທົ່າໃດ? ບໍ່ມີ ເບິດແລ້ວ. ເບິດແລ້ວ. ໂດຍ. ຊື້ເຄື່ອງເບິດແລ້ວບໍ່? ໂດຍ. ຊື້ເບິດ ສັ່ງອັນດິນບລັອກກັບເສົານີ້ແຫຼະ ແລ້ວກໍຈ່າຍຄ່າໄມ້ຫັ້ນ 4 ລ້ານ. ໄມ້ ພວກໄມ້ເສັ້ນໄມ້ຫຍັງແດ່ເນາະ. ແມ່ນ. ໄດ້ມາຄົບເບິດແລ້ວບໍ່? ແມ່ນ 4 ລ້ານ ແລ້ວກະລວມທັງບລັອກກັບເສົາກະ 7,660,000. ບລັອກກັບເສົາ. ແມ່ນ. 7 ລ້ານ 660,000. 7,660,000. ແມ່ນ. ຖືວ່າແພງຢູ່ພີ່ນ້ອງເອີຍ. ບລັອກນີ້ກໍກ້ອນໜຶ່ງມັນ 4,000 ປາຍ ຮູ້ຈັກໄດ້ບໍ່? 5,500. ກ້ອນໜຶ່ງ 5,500. ແມ່ນ. ປາດໂທ້ ພີ່ນ້ອງເອີຍ ເລິກອີ່ຫຼີອັນນີ້. ໂຕນ້ອຍຫັ້ນ 5,000 ແຕ່ວ່າອັນມັນເບິດແລ້ວໂຕນ້ອຍຫັ້ນນະ. ມີແຕ່ໂຕໃຫຍ່ 5,500. ໂຫດອີ່ຫຼີຊະ 1,000 ກ້ອນຕິ? ແມ່ນ. 1,000 ກ້ອນນີ້ ຄຳວ່າອັນເຮັດກໍ່ເຄິ່ງໜຶ່ງຄືຈະເວົ້ານັ້ນ ບໍ່ແມ່ນແລ້ວອ້າຍວ່າ. ຄຳວ່າ 1,000 ກ້ອນບໍ່ຫຼາຍປານນີ້ນະເຮີ້ຍ. ເອົາ ຄຳວ່າເພິ່ນວ່າ ສົມມຸດວ່າ ຄືນ້ອງເວົ້າຕະກີ້ເນາະ ວ່າອັນກໍ່ເອົາເຄິ່ງໜຶ່ງ ແລະສ່ວນເຄິ່ງໜຶ່ງນະຊິໃສ່ຕາໜ່າງນະ. ແຕ່ໂຕນີ້ບໍ່ແມ່ນລະ. ອ້າຍວ່າອັນ 1,000 ກ້ອນນີ້ ກໍ່ເຮືອນໃຫຍ່ເຈົ້ານີ້ ເຮັດເຮືອນສອງຊັ້ນໄດ້ສະບາຍເລີຍເດ້ນີ້. ເອົາອີ່ຫຼີນີ້ 1,000 ກ້ອນນີ້ແມ່ນໜ້ອຍເດີ. ນ້ອງກໍບໍ່ຮູ້ຄືກັນ ຖາມນ້າບ່າວ ໃຫ້ລາວປະມານໃຫ້ວ່າຊິກໍ່ຂຶ້ນມາພຽງນີ້ ແລ້ວລາວກໍວ່າໃຫ້ສັ່ງບລັອກມາ 1,000 ກ້ອນ ລາວວ່າ. ລາວກໍເລີຍສັ່ງຕາມລາວເວົ້າຫັ້ນແຫຼະ ເພາະວ່າເພິ່ນເຄີຍເຮັດເດ້ ນ້ອງບໍ່ຮູ້. ນ້ອງຖາມເພິ່ນລະ ເພິ່ນບອກແນວນັ້ນ ນ້ອງກໍສັ່ງແນວນັ້ນ. ແມ່ນ ກໍບໍ່ແນ່ ລາວອາດຊິມີ ທາງລາວບ່າວເຈົ້າອາດຈະມີໄອເດຍຂອງເພິ່ນ ຫຼືວ່າມີໃນຮູບແບບທີ່ເພິ່ນຈະເຮັດໃຫ້. ໂດຍ. ເນາະ ອາດຈະມີພີ່ນ້ອງເອີຍ. ເພາະວ່າລາວເຄີຍເຮັດເດ້. ເພາະວ່າລາວເຄີຍເຮັດ ປະມານໃດ. ລາວເຄີຍເຮັດ. ກໍເບິ່ງນຳກັນຊັ້ນ ເທົ່ານັ້ນແຫຼະເນາະ. ໂດຍ. ແລ້ວໄວໆເດີ ຊິມາອຸດໜູນເດີ. ໂດຍ. ຈັ່ງໃດ ຈັກປີໃດຊິແລ້ວ. ເອົາເນາະ ດຽວອ້າຍຊິມາອຸດໜູນດອກ. ໂດຍ. ຫາເຄື່ອງມາຂາຍຫຼາຍໆ ໂດຍ ພວກໝີ່ ພວກເຂົ້າຕົ້ມຂະໜົມນີ້ແຫຼະ. ໂດຍ. ແລ້ວລະຊິມາອຸດໜູນ ຊິຊື້ໄປແຈກຕໍ່. ໂດຍ. ກໍຄືຕອນນີ້ນະ ຕອນນີ້ແມ່ນບໍ່ມີແລ້ວແມ່ນບໍ່? ເບິດລະ. ໂດຍ. ອັນເສົາທີ່ຈະເພີ່ມອີກສອງຕົ້ນນີ້ໄດ້ສະ ຖ້າເງິນເດືອນນ້ອງ ຖ້າເງິນເດືອນນ້ອງອອກ. ແມ່ນ. ແລ້ວລາວກໍຊິສົ່ງມາໃຫ້ຊື້ເສົາ. ຖ້າກ່ອນ. ໂດຍ. ມີແຕ່ວ່າຖ້າສົມມຸດວ່າໄດ້ເສົາຄົບແລ້ວກໍ ສິ່ງທີ່ຕາມມາກໍແນ່ນອນໄດ໋ພີ່ນ້ອງເອີຍ ໜຶ່ງ ຫີນແຮ່ ສອງ ຫີນຊາຍ ສາມ ປູນ ສີ່ ເຫຼັກ ກໍສັງກະສີ ເຫຼັກເສັ້ນ ແລ້ວກໍສັງກະສີ ຫຼືວ່າແຜ່ນອາລູຊິງນີ້ ກໍຫຼາຍຢ່າງພີ່ນ້ອງເອີຍ ຄືເວົ້າຫັ້ນແຫຼະ ກວ່າຈະໄດ້ເປັນຮ້ານຄ້າ ຫຼືວ່າໄດ້ຂາຍເຄື່ອງຂາຍຂອງ ກະເຮົາແນມເບິ່ງວ່າແຕ່ມັນໜ້ອຍເດ້ ບັດພໍເຮົາລົງມືໃສ່ຄັກແລ້ວນີ້ ປາດໂທ້ ເບິດ ບໍ່ແມ່ນຂອງງ່າຍ ຍິ່ງຂອງຄູ່ມື້ນີ້ແຮງແພງຊ້ຳພີ່ນ້ອງເອີຍ. ແມ່ນ. ຄືຮ້ານຄ້າເຮືອນນ້ອງພອນເພິ່ນນັ້ນ ຄືທາງບ່າວຕູນດຳເນີນການໃຫ້ກະ ອັນນັ້ນກະເບິດໄປນັ້ນກະ 10 ປາຍລ້ານພຸ້ນ 80 ປາຍລ້ານ ກໍເທົ່າໃດ 30,000 ປາຍພຸ້ນເດ້ພີ່ນ້ອງເອີຍ ເກືອບ 40,000 ພຸ້ນແຫຼະ ກໍວ່າໄດ້ນ້ອຍເອງເດ້ນະ ມີແຕ່ໄມ້ເດ້ນ້ອງເອີຍ. ແປ້ນໄມ້ສາລາ. ບໍ່ແມ່ນ ແປ້ນອັນນີ້ເຮົານີ້ ແປ້ນອັນໄມ້ເຮົານີ້. ເຂົາທາສີເອົາ. ແມ່ນແລ້ວ ອ້າຍຊື້ສີມາທາເອົາ ໜຶ່ງມາເພາະວ່າຫຍັງຕິ ອ້າຍຈຶ່ງເອົາໄມ້ແປ້ນ ມັນຢູ່ຕ່ຳ ແລະ ຄວາມປອດໄພມັນນີ້ກະ ຖ້າສົມມຸດວ່າເຮົາເອົາໂຕນີ້ ແນ່ນອນແຫຼະ ເດັກນ້ອຍມັນຂີ້ດື້ ຍ່າງມາພັດຖືໄມ້ຫວີ ເພື່ອຊິໄດ້ຊື້ຂະໜົມ ຍ່າງເລາະໄມ້ຄ້ອນຟາດຊະແຕກຫັ້ນນະ. ອ້າຍກໍເລີຍເລືອກເອົາເປັນໄມ້ໂຕນີ້ລະ ທາສີເອົາຫັ້ນນະ ກໍເລີຍເອົາຄວາມແຂງແຮງ ຄວາມທົນທານມັນ. ແຕ່ວ່າໂຕນີ້ນີ້ງາມຢູ່ກໍຈິງ ແຕ່ວ່າ ໂດຍ ຄວາມແຂງແຮງມັນບໍ່ແຂງແຮງຫັ້ນນະ. ໂດຍ ຖືກວັນໜຶ່ງມັນແຕກໂລດ. ໂດຍ. ອັນນັ້ນກໍແລກໆເພິ່ນກໍວ່າຊິຂາຍນ້ຳປັ່ນ ກໍບໍ່ໄດ້ວ່າມີໂຄງການທີ່ຈະຂາຍເຂົ້າຕົ້ມຂະໜົມດອກພີ່ນ້ອງເອີຍ ກໍເລີຍໄດ້ອອກແບບໃຫ້ເຮັດແບບຊັ້ນຫັ້ນນະ. ຂາຍນ້ຳປັ່ນເນາະ ກໍຄືເຮົາເຫັນຕາມທາງຫັ້ນແຫຼະ. ໂດຍ. ຫັ້ນນະ ຖ້າວ່າມີເຂົ້າຕົ້ມຂະໜົມຄຸຍແຕ່ແລກພຸ້ນນະ ເຮົາກໍຊິອອກແບບໃຫ້ອີກແບບໜຶ່ງຫັ້ນນະ. ກໍເບິດໄປ 10 ປາຍລ້ານ ເກືອບ 20 ພຸ້ນນັ້ນນະ ບວກຄ່າສົ່ງຄ່າສ້າງຫັ້ນນະ. ອັນນີ້ກໍຫຼາຍຢ່າງຢູ່ພີ່ນ້ອງເອີຍ ຍັງຂາດຫຼາຍສິ່ງຫຼາຍຢ່າງຢູ່ເນາະ. ແຕ່ວ່າເພິ່ນວ່າເຮັດຊົງສະໄຕໂມເດີນກໍພຸ້ນແຫຼະ ຫັນອອກທາງໝົດແຫຼະເນາະ. ໂດຍ. ນັ່ງຢູ່ຫັ້ນແຫຼະ ກໍແມ່ນຫັ້ນ ກໍແມ່ນ ມັນພັດບໍ່ໄດ້ອີກເນາະພີ່ນ້ອງເອີຍ ນ້ອງເພິ່ນພັດຢາກແຍກອອກຕ່າງຫາກແດ່. ເອົາ ດຽວລໍເບິ່ງນຳກັນ ແຕ່ວ່າ ນະ ຕອນນີ້ນັ້ນ ຖືວ່າໄດ້ໃນສ່ວນນີ້ມາລະ. ໂດຍ. ບລັອກ 1,000 ກ້ອນ ເສົາສີ່ຕົ້ນ ພ້ອມກັບໄມ້ນຳແດ່ເນາະ. ໂດຍ. ແຕ່ວ່າຄ່າສົ່ງຄ່າສ້າງນີ້ກະຍັງບໍ່ທັນເວົ້າ. ໂດຍ. ແລ້ວພວກສິ່ງຂອງທີ່ຕາມມາ ອຸປະກອນທີ່ຈະເຮັດນີ້ກະຍັງບໍ່ມີເນາະ. ໂດຍ. ເອົາ ທາງອ້າຍກໍພາວະນາໃຫ້ຄວາມຝັນເປັນຈິງ. ໂດຍ. ເດີ ໂດຍ. ກະເຫັນດີນຳຢູ່ພີ່ນ້ອງເອີຍ ສົ່ງເສີມເນາະ ແບບວ່າໃຈມັກໃນດ້ານການຄ້າຂາຍ. ໂດຍ. ເຖິງແມ້ວ່າມັນໄດ້ກຳໄລບໍ່ຫຼາຍ ກໍແຕ່ຢ່າງໜ້ອຍມັນກໍໄດ້ເດ້. ໂດຍ. ໃຄກວ່າເຮົາອັນບໍ່ໄດ້ເຮັດຫຍັງຫັ້ນແຫຼະ. ໂດຍ. ກໍຊິວ່ານີ້ ດີແລ້ວລະ ດີແລ້ວ ຄ່ອຍເກັບ ຄ່ອຍເຮັດໄປ. ໂດຍ. ເຮົາຢາກໄດ້ ເຮົາກະຫາເອົາ. ໂດຍ. ເກັບໂຮມເອົາເນາະ. ໂດຍ. ກິນເຂົ້າແລງກັບຫຍັງ? ຍັງບໍ່ທັນໄດ້ກິນເຂົ້າແຕ່ເຊົ້າ. ຮະ? ຍັງບໍ່ທັນໄດ້ກິນເຂົ້າແຕ່ເຊົ້າ. ຫ່ວຍ ປານນັ້ນບໍ່ເຮີ້ຍ? ແມ່ນ. ໄປຫຍັງມື້ນີ້? ບໍ່ໄດ້ໄປໃສ. ບໍ່ໄດ້ໄປໃສ? ແມ່ນ. ຄືບໍ່ກິນຊັ້ນເຂົ້າ? ບໍ່ຢາກ ອົດເຂົ້າ. ອົດເຂົ້າ? ແມ່ນ. ລົດຫຸ່ນບໍ່? ໂອ້ ວ່າຢູ່ ກິນແຕ່ນົມ. ຄືຈັ່ງວ່າຜອມໆລົງຫັ້ນນະພີ່ນ້ອງເອີຍ ວ່າຊິທ້ວງຢູ່. ຮູ້ແລ້ວຊັ້ນ ຄຳເວົ້າແນວນັ້ນ. ເນາະ. ລົດຫຸ່ນ. ຕາຍ ນ້ຳໜັກຈັກສິບ? ດຽວນີ້ 47. 47 ໂລ. ແມ່ນ. ແຕ່ກ່ອນເດ້? ແຕ່ກ່ອນ 49. ໂອ້ຍ 49 ຊິວ່າອ້ວນຢູ່ບໍ່ນັ້ນ? ລຸ້ນຍ່າງລົມພັດປິວຊິບໍ່? ໂອ້ຍເນາະ. ເອົາ ນີ້ແຫຼະຜູ້ຍິງພີ່ນ້ອງເອີຍ ຈັກຊິວ່າແນວໃດ. ເບິ່ງ ດຽວເອົາປີ້ງໄກ່ມາອັນນັ້ນກ່ອນ ມາຕ້ອນກ່ອນ. ກິນເຂົ້າກິນນ້ຳກ່ອນ. ຮະ? ກິນເຂົ້າກິນນ້ຳ ກິນເຂົ້າ. ນີ້ນະ ຊີ້ແຫຼະພີ່ນ້ອງເອີຍ ຊິວ່າແນວໃດ ມາຍາມໃດນີ້ ໂອ້ຍ ນ້ຳໃຈເພິ່ນ ໃຫ້ພໍດີລະ ໃຫ້ທາງນ້ອງເພິ່ນອຸ່ນອີກ. ມາຮອດຊ່ວງແລງໆ ພີ່ນ້ອງເອີຍ. ນີ້ນະ ເບິ່ງແດ່ ເພິ່ນຕຽມມາໄວ້ໃຫ້ນະເນາະ. ມາຍາມໃດຍາມນັ້ນ ຊີ້ແຫຼະເນາະ ບໍ່ບຸນ ຊິວ່າແນວໃດ. ສະບາຍດີ. ບໍ່ກິນກໍບໍ່ໄດ້. ເອົາ ມີຕົວປີ້ງໄກ່ເດີ ມາຝາກເດີ. ໂອເຄ ໃຫ້ຊ່ວຍອ້າຍກິນ. ຊິຊ່ວຍອ້າຍກິນນີ້. ໂດຍ. ຕາຍແລ້ວບາດນີ້ ພຸ້ນ ຂຶ້ນໄປອຸ່ນອີກກ່ອນກໍໄດ້ ຢາກໃຫ້ມັນຮ້ອນກໍໄດ້. ໂຕ ໃສອັນທາງນ້ອງເດ້ຊະ? ນ້ອງຊາຍຫັ້ນນະ. ໄປຫຼິ້ນແລ້ວ. ໂອ້ ເບຍໄດ້ນະ ນາຍມາ. ນີ້ເດ້ ໄມ້ເພິ່ນ ອັນໂຕທີ່ວ່າອັນນັ້ນນະ ປ່ຽນແລ້ວບໍ່? ໂດຍ. ໂຕທີ່ອັນມັນບໍ່ນັ້ນນະ ປ່ຽນແລ້ວ. ແມ່ນ ປ່ຽນ. ຖືວ່າໄດ້ຄົບແລ້ວເນາະ ໄມ້ກະເນາະ. ໂດຍ. ມີທັງ ອາດຈະມີຮູບແບບຂອງລາວຢູ່ກໍມີເນາະ. ໃຊ່ ບໍ່ມີເລີຍລະບໍ່? ບໍ່ມີເລີຍ. ລະບ່າວລາວນັ້ນໃດ ລະບ່າວລາວນັ້ນໃດ. ພໍສ່ວນເຈົ້າຂອງຊິຂາຍເດ້ບໍ່? ກໍຍັງງຶດຢູ່ດຽວນີ້ ເມື່ອຍເດ້. ຊິຂາຍເຄື່ອງ ບໍ່ຮູ້ວ່າຊິເຮັດຮ້ານແບບໃດ. ຕາຍ ພີ່ນ້ອງເອີຍ ກິນເຂົ້າ. ເອົາ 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 ພີ່ນ້ອງເອີຍ ເອົາ ດຽວຈັ່ງເບິ່ງນຳກັນເນາະ. ແຕ່ວ່າກໍຍັງຂາດຢູ່ດອກພີ່ນ້ອງເອີຍ ກໍຂາດຫຼາຍສິ່ງຫຼາຍຢ່າງຢູ່. ເລື່ອງຮ້ານຂອງຮ້ານຄ້ານ້ອງເພິ່ນນີ້ກໍໄດ້ ກໍລໍເບິ່ງລໍຊົມໃນຕອນຕໍ່ໄປລະພີ່ນ້ອງເອີຍ. ບໍ່ຮູ້ວ່າຊິແລ້ວເດືອນນີ້ບໍ່ ຫຼືວ່າປີນີ້ບໍ່ ຫຼືວ່າປີໜ້າ ຍັງບໍ່ຮູ້ເນາະ. ແຕ່ວ່າໄດ້ມາສ່ວນໜຶ່ງກໍດີແລ້ວ ຄ່ອຍໆເຮັດເອົາ ຄ່ອຍເກັບໄປເນາະ. ຫາຮັບຈ້າງມາກໍເກັບ. ອັນໝາກແຕງມັນເປັນຫຍັງ? ສະໄຕມັນແນວນັ້ນເດ້. ມັນໝາກບໍ່? ເພາະຄຳວ່າເພິ່ນປູກຊ່ວງເດືອນ 4 ນີ້ ເດືອນ 4 ເດືອນ 5 ຂ້ອຍວ່າມັນແດດເຜົາມັນແນ່ນີ້ ເນາະ. ເອົ້າ ມັນຮ້ອນເນາະ. ນີ້ກໍແດດເຜົາຕິ. ໂອເຄ ໄປຊັ້ນ ບັດນີ້ລ່ຳລາແດ່ໄດ໋. ໂດຍ. ຢູ່ດີມີແຮງ. ໂດຍ. ສະບາຍດີ. ສະບາຍດີ. ກິນແຕ່ໝາກແຕງກິນກໍໄດ້ຕິ. ໂອ້ຍ ເນາະ ກໍຈັ່ງວ່ານີ້ແຫຼະເຮີ້ຍ ລອງເບິ່ງນີ້. ກໍວ່າກິນມາລົດແຕ່ພີ່ນ້ອງ ທາງບໍ່ຕູນກໍໄດ້. ແມ່ນ. ເອົາ ໂອເຄ ພີ່ນ້ອງເອີຍ ທາງບໍ່ຕູນກໍຊິໄດ້ຂໍຈົບຄລິບ ປິດຄລິບກ່ອນ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບເນາະ ໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນ ຊັບພອດທາງບໍ່ຕູນໂດຍຕະຫຼອດມາເນາະ. ເອົາ ລໍລຸ້ນລໍເບິ່ງລໍຊົມນຳກັນ. ເພາະສະນັ້ນແລ້ວເນາະ ກະບໍ່ຕູນບໍ່ມີງົບນຳເພິ່ນຈັກກີບຈັກບາດ ແລ້ວກໍເລີຍບໍ່ກ້າເວົ້າຫຼາຍພີ່ນ້ອງ. ມີແຕ່ວ່າດຽວເບິ່ງນຳກັນເນາະ ວ່າທາງນ້າບ່າວລາວຊິອອກແບບໃນຮູບແບບໃດ. ເພິ່ນອາດຈະມີແຫຼະ ເພິ່ນຈັ່ງໄດ້ສັ່ງໃຫ້ນ້ອງເພິ່ນສັ່ງມາສ່ຳນີ້ສ່ຳນີ້ ເພາະວ່າ ນະຕອນນີ້ຄາເຮັດວຽກຢູ່ວ່າຊັ້ນເນາະ. ເອົາ ດຽວລໍເບິ່ງລໍຊົມນຳກັນໃນຕອນຕໍ່ໄປເນາະ. ສຳລັບຄລິບນີ້ ບໍ່ຕູນລາແລ້ວພີ່ນ້ອງ ຢູ່ດີມີແຮງ ສະບາຍດີເດີ.